ງູໃຫຍ່ມາອີກເນາະ. ສະບາຍດີເດີ. ໂດຍ ໂອ້ ໂຕ ໝູໃຫຍ່ຄັກແທ້ນີ້ເນາະ. ມາຮອບສອງໝູຕ້ອນເນາະ. ໂອ້ ຂອບໃຈເດີ. ໂອ້ ໂດຍ ຂອບໃຈ ຂອບໃຈຫຼາຍໆເດີ. ໂດຍ ໂດຍ ເນາະ ຢູ່ດີມີແຮງ ໝານໆເດີ ໝານໆ ລວຍໆເນາະ ຂາຍໄດ້ ໝານໆເດີ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ ພີ່ນ້ອງ ພວກນີ້ໄດ້ຂອງຕ້ອນຄືກັນ ໄດ້ຜູ້ລະຕ້ອນຜູ້ລະໜ່ວຍເນາະ. ພີ່ນ້ອງສາມີນາ ອັນນີ້ນະ ເອີ ເພິ່ນຈັກເຮົາ ແຕ່ເຮົາບໍ່ຈັກເພິ່ນ ບໍ່ຈັກເພິ່ນ. ພີ່ນ້ອງສາມີນາ ແມ່ນ ຝ່າຍທາງເມຍບໍ່ ຄືຜົວ? ຝ່າຍທາງເມຍ. ເຮັດໃໝ່ໄດ້ຢູ່ບໍ່ ພັນມາງານ ເນາະ. ເອີ ຢູ່ ມັນຍາກກັນເນາະ ຍາກກັນເນາະ ໄປຕູ້ເນາະ ເພື່ອຊິໄດ້ຈັ່ງນີ້ກັນເນາະ. ຈັກບໍ່ອຽງກໍບໍ່ຈັກກັນ ຫານ ບາດນີ້ ລອງເບິ່ງ ປາກຢ່າເວົ້າດັງ ຢ່າເວົ້າດັງ. ກ່ອນມັນມີຮູເດ້. ເອີ ອ່ະ ຈະກະປູບໍ່ຍັງຕຸ ມັນລະລົງ ມັນລົງຮູລິດໆໆໆລົງ ມັນລອຍລິດໆລົງແລ້ວວະ. ລົງຮູ ເປັນຫຼາຍໆແບບເດີພີ່ນ້ອງເດີ ເປັນຫຼາຍໆແບບເດີ. ຄຳວ່າລົງຮູນີ້ ກະປູກໍລົງຮູ ໜູກໍເຂົ້າຮູ. ແງ່ ເອົາ ພີ່ນ້ອງເນາະ ຍ້າຍໄປແມ່ຕູ້ຄູນໃໝ່ກ່ອນ ຄັນພີ່ນ້ອງເນາະ. ແມ່ຕູ້ລາວຢາກໄດ້ອອກມານອກວ່າຊັ້ນ ອອກນອກ. ເອີ ຊ້ຳຂຶ້ນສູງໆ ແລ້ວກໍໄຄແດ່ ເດີ ພີ່ນ້ອງເນາະ. ມີມັດອີກເດ້ ນີ້ດຽວມັນຕົກມັນແຕກ. ປິ່ນອອກມານອກຕິແມ່ຕູ້? ປິ່ນອອກນອກ ຢ້ານວ່າເຂດຄົນມາແລ້ວເຂົາແມ່ເຫັນ. ອໍ ເຂົາມາຫຼິ້ນມາຫົວແລ້ວເຂົານັ່ງຢູ່ຕະລ່າງແລ້ວຍັງໄດ້ແອ່ນໄດ້ລົມກັນ. ໂດຍ ພໍໄດ້ມີໝູ່ຫຼິ້ນກໍໄຄແນ່ເນາະ. ນີ້ ຫາກແຕ່ວ່າເຂົາມາ ຫາກເພິ່ນມາຫຼິ້ນນຳຢູ່ບໍ່ແຕ່ລະມື້ນີ້? ມາ ຫາກແມ່ນີ້ເວົ້າຊື່ໄດ້ ຄ່ຳແລ້ວແມ່ນອນເທົ່ານັ້ນແຫຼະ. ລາງເທື່ອເຂົາວ່າ ທີ່ນອນຕາເວັນນອນແຫຼະ. ຄືນນີ້ເຫັນເຖົ້າແກ່ເພິ່ນວ່າ ເອົາແຫຼະ ເຈົ້າກໍມອດໄຟ ເອົາ ມອດໄດ້ໄຟ ບໍ່ມອດແລ້ວມັນມອດເອງຕົວະ ເປີດກໍບໍ່ໄດ້ ປິດກໍບໍ່ໄດ້ ເປີດກໍບໍ່ໄດ້ ຢູ່ແລ້ວວ່າ. ໂດຍ ປິດກໍບໍ່ໄດ້ ເປີດກໍບໍ່ໄດ້ຕິ? ປິດກໍບໍ່ໄດ້ ລູກມາບີບປິດກໍໄດ້ ເປີດກໍໄດ້. ປິດມາຊິບໍ່ແມ່ຕູ້? ແມ່ນ. ມັນຊິບໍ່ຫັກບໍ່ລູກ? ບໍ່ຫັກດອກ. ມັນຫັກ ແກະມັດໃໝ່ເດ້. ເອົາມານອກພີ້ເນາະ. ມັນກໍຊິຫັກຊ້ຳ ໂອ້ຍ ຕາຍແລ້ວ. ອັນນີ້ເຮົາເນາະ. ມີດເດີຕູ້ ມີດປາດເດີ. ນີ້ເຂົາເລີຍໄດ້ລູກ ເງິນຢູ່ທີ່ເກາະອີກແລ້ວ. ຂາດມາມືເຈົ້າຊິ ເຮີ້ຍ ຄືບໍ່ຂາດແມ່ຕູ້? ບໍ່ຂາດ. ເດ້ໆໆ ໂອ້ ແສງໂຊລາເຊວ ພີ່ນ້ອງເອີຍເນາະ. ເອົາໄວ້ຈັ່ງນີ້ເນາະ. ແມ່ມັກອອກນອກ ເພິ່ນມາມັນເປັນເຫັນມາ. ອັນນີ້ບໍ່ແມ່ຕູ້? ມາກໍບໍ່ເຫັນແມ່ ມັກເບິ່ງ ຕູ້ລາວມັກອອກນອກລະວະ ຄົນມາບໍ່ເຫັນ. ເອົ້າ ຂາດຊ້ຳ. ມັດກ່ອນ. ໂອ້ຍ ປວກກິນເບິດແລ້ວນະແມ່ຕູ້ເນາະ. ພີ່ນ້ອງເນາະ. ເຫຼື້ອມຕາບໍ່ແມ່ຕູ້ນອນກາງຄືນ? ເຫຼື້ອມ ມັນບໍ່ເຫຼື້ອມເດີ. ຕົກບາດນີ້. ຄືມີຕອກຢູ່ແມ່ຕູ້? ເຊືອກມັນບໍ່ໄດ້ບໍ່? ເຊືອກບໍ່? ມາ ຕໍ່ກ່ອນ ຕໍ່ກ່ອນ. ຕໍ່ກະຕິໃສ່. ຈຶບ ນີ້ ໂອ້ຍ ຄັກແລ້ວບາດນີ້. ໄດ້ແມ່ຕູ້ ໄດ້ລະ. ໂອ້ ຄັກແລ້ວບາດນີ້. ຫັນອອກຊິບໍ່? ເວລາຄົນມາຈັ່ງເຫັນດອກແມ່ຕູ້ລາວ. ໃຫ້ໃໝ່ເນາະ. ປູກຜັກ ປູກຜັກບົວບໍ່? ກໍປູກຜັກກະນ້ຳເນາະ ນ້ຳບໍ່ມີ. ດຸດຫຼາຍຢູ່ກໍເອົາ. ຮະ? ອາບດຸດຫຼາຍນ້ຳ ບໍ່ໃສ່ນ້ຳນຳ. ເຮົາຈ່າຍນຳເພິ່ນຢູ່ບໍ່ນ້ຳ? ຈ່າຍ ຊິໄດ້ຈ່າຍແລ້ວ. ຮະ? ຊິໄດ້ຈ່າຍຄ່າໄຟນຳເຂົາແລ້ວ. ຈ່າຍແມ່ກໍບໍ່ຕິ ຄະແນນເຂົາຮັບຫັ້ນນະ. ປັດຈຸບັນນີ້ກໍຍັງອາບນຳເພິ່ນບໍ່? ອາບນຳເພິ່ນ ຍັງຄືເກົ່າແທ້ເນາະ. ນ້ຳເພິ່ນກໍບໍ່ຢາກແຫ້ງປານໃດ. ເພິ່ນໃຊ້ໄດ້ບໍ່? ໃຊ້ໄດ້. ຫ້ອງນ້ຳຢູ່ພີ້ ອັນເພິ່ນເຈາະແພງບໍ່? ນ້ຳບາດານ. ຈັກແລ້ວ ຈັກເພິ່ນເຈາະຫຼາຍປານໃດ. 3-4 ລ້ານ ຫຼື 5 ລ້ານ. ບໍ່ຈັກຄືກັນເນາະ. ນີ້ກະຢູ່ນຳແມ່ຕູ້ພີ່ນ້ອງເນາະ ຖ້າທາງບໍ່ແສນເພິ່ນມາຊື້ສັງກະສີ. ຫົວຊິປະມານ 20 ປາຍແຜ່ນພຸ້ນແຫຼະເນາະ ກໍຊິພໍ. ຍັງນ້ຳ ເພາະວ່າໄດ້ນ້ຳບາດານຍັງໄຄເນາະແມ່ຕູ້. ແມ່ນ. ນ້ຳເປັນເຈົ້າຂອງກໍຍັງໄຄແຫຼະພີ່ນ້ອງເອີຍເນາະ ວ່າເຮົາກໍຈັ່ງບໍ່ໄດ້ໄປອັນນັ້ນເພິ່ນ ໄປຢືມເພິ່ນ ນ້ຳເພິ່ນຫຼາຍ ໃຊ້ນ້ຳເພິ່ນຫຼາຍກໍເກງໃຈເພິ່ນວ່າຊັ້ນ. ບໍ່ຄືນ້ຳເຮົາເດ້ເນາະ. ແມ່ນ. ນ້ຳບາດານ. ນ້ຳຝົນກໍໄດ້ ຍັງວ່າຕົງນ້ຳຝົນອາບ. ຝົນກໍບໍ່ຕົກ. ໂດຍ. ປີນີ້ເຮັດນາຢູ່ນີ້ໄດ້ບໍ່? ເຮັດຢູ່ນີ້ແຫຼະ. ຫື? ເຮັດຢູ່ນີ້ແຫຼະ ຈະໄປແລ້ວຊິ. ໄຫວຢູ່ບໍ່? ຫື? ເອີ ຄັນໄຖໄດ້ຂາດໄດ້ ໄຫວຢູ່ດອກ. ໂອ້ຍ ດຳນານີ້ຄື ລູກເຫັນກໍລູກຫົວດອກ. ນາງດຳເດ້. ນາງດຳບໍ່? ນາງດຳ. ຫາກວ່າເຂົາເຊາະ ແມ່ກໍເຊາະຄືກັນ. ກະແລ້ວຄືກັນເນາະ. ແລ້ວຄືກັນ. ເຂົາຂຶ້ນ ແມ່ກໍຂຶ້ນ. ເລີຍ. ແຕ່ວ່ານາງດຳນີ້ ຄືວ່າໄດ້ບໍ່ມີຄົນໄຖໃຫ້ເນາະ. ບໍ່ມີຄົນໄຖໃຫ້ ຫວ່ານໃຫ້ພີ່ນ້ອງເອີຍ. ແຕ່ວ່ານາກໍມີ ແຕ່ວ່າບໍ່ມີຄົນເຮັດໃຫ້ຄືເກົ່າແຫຼະເນາະ. ກໍເຮັດບໍ່ໄດ້. ນານີ້ເຂົາຊິເຮັດແລ້ວກໍເຮັດ ແມ່ຂໍແຕ່ເຂົາກິນນຳ. ບາດນີ້ແມ່ເຮັດບໍ່ໄດ້ແຫຼະ. ໂດຍ. ຄືໄດ້ອັດແລ້ວບາດນີ້ ແມ່ຕູ້ ບາດນີ້ ອັດຈາກເທິງ ໃຜອັດໃຫ້? ເທິງ ອັດປ່ອງລົມນັ້ນເດ້. ແມ່ຕູ້ອັດເອງບໍ່? ອັດເອງ. ໂອ້ ໄຟຫຍ້າໄດ້ເຢັນເນາະ ໄຟຫຍ້າເນາະ. ອັດວ່າ ມ້າງເອົາຕົວນີ້ບໍ່ມາເຮັດ? ໄຟຫຍ້ານັ້ນເດ້. ໂອ້ ໄຟເອົາຫັ້ນມາ ໄຟໃໝ່ເລີຍ. ໄຟຫຍ້າຢູ່ໃນຫັ້ນ ຍັງໄຟມຸງບໍ່ເບິດຫັ້ນເດ້. ຍັງເຫຼືອໄຟໜຶ່ງ. ເຫັນມັນປຶງຫຼາຍເລີຍເຮັດ. ສ່ວນນັ້ນກໍຍັງປຶງຢູ່ ແຕ່ມັນ ເຂົ້າຍັງເຫຼືອຈັກສອບແມ່ຕູ້? ເຂົ້າຍັງພໍກິນຢູ່ບໍ່ເຂົ້າ? ຍັງເຫຼືອຈັກສອບ? ກິນຢູ່ ເຂົ້າພວກລູກເອົາມາໃຫ້ກໍຍັງ. ຍັງໃຫ້ໄດ້ເຈາະຢູ່? ເຈາະແລ້ວບໍ່? ເຈາະແລ້ວ ຫາກແຕ່ວ່າລູກຜູ້ທີສອງເອົາມາໃຫ້ອີກ ເຫຼືອສອບໜຶ່ງຍັງບໍ່ໄດ້ເຈາະ. ອໍ ຍັງເຫຼືອສອບປາຍ. ໂອ້ ໂດຍ ໂດຍ ຖາມເບິ່ງ ລູກກໍໄດ້ ຢ້ານວ່າເຂົ້າໃກ້ຊິເບິດ. ນ້ອງເນາະ ນັ່ງໂອ້ລົມກັນໄປ ພີ່ນ້ອງເນາະ. ແຕ່ລະມື້ເຮັດຫຍັງແມ່ຕູ້ ແຕ່ລະມື້? ແຕ່ລະມື້ນີ້ ໂດຍ ບໍ່ໄດ້ໄປທາງໃດເດ້ ມີແຕ່ຄົກໆເຄັກໆຢູ່ນຳໝູ່ນີ້ແຫຼະ. ຢູ່ແຖວໃນເຮືອນນີ້ເນາະ. ເພິ່ນຊິໄປ ຄຶດແລ້ວບໍ່ ລູກເອົາມາໃຫ້ກໍຊິໂຈນເອົາໄປເສຍກໍແລ້ວ. ເອົາໄປຫາໝູ່ບໍ່ໄດ້ ໝູ່ເອົາໄປຢູ່ໄປຖິ້ມແລ້ວກໍແລ້ວເດ້ລູກເອີຍ. ໄປຫ່ວງສິ່ງຂອງໃນເຮືອນນຳເນາະ. ຫ່ວງນຳສິ່ງນຳຂອງ. ຢູ່ ແລ້ວແຕ່ເຮືອນແລ້ວຈັ່ງໄປໃສກໍໄຄແນ່ບາດ. ໄປໃສໄຄແນ່ອັນນັ້ນ. ເຮືອນໃຫຍ່ແລ້ວໃສ່ກະແຈລັອກກະລຶບໄປໂລດບາດ. ລັອກໄວ້ແລ້ວກໍແລ້ວດອກ. ມາເຮີ ມາຜູ້ໃດຄ້າງຕຶງເຢິງນະແມ່ນບໍ່ໄດ້ຢູ່ໂລດ. ໄປຊະພີ່ນ້ອງເນາະ ມີແຕ່ຊິຖ້າທາງບໍ່ແຊນມາພຸ້ນແຫຼະພີ່ນ້ອງເນາະ ຈັ່ງຕໍ່ກັນພີ່ນ້ອງເອີຍເນາະ. ງູໃຫຍ່ມາອີກເນາະ. ສະບາຍດີເດີ. ໂດຍ ໂອ້ ໂຕ ໝູໃຫຍ່ຄັກແທ້ນີ້ເນາະ. ມາຮອບສອງໝູຕ້ອນເນາະ. ໂອ້ ຂອບໃຈເດີ. ໂອ້ ໂດຍ ຂອບໃຈ ຂອບໃຈຫຼາຍໆເດີ ໂດຍ ໂດຍ ເນາະ ຢູ່ດີມີແຮງ ໝານໆເດີ ໝານໆ ລວຍໆເນາະ ຂາຍໄດ້. ໝານໆເດີ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ ພີ່ນ້ອງແນ່ ໄດ້ຂອງຕ້ອນຄືກັນເລີຍບໍ່ ໃຊ່ກັນນະ. ໄດ້ຂອງຕ້ອນຄືກັນ. ເພິ່ນເອົາ ເພິ່ນຂາຍໝູເນາະ. ໃຈຫຼາຍເດີ. ໂອ້ ໄດ້ຄົນລະຕ້ອນຄົນລະໜ່ວຍເນາະ. ພີ່ນ້ອງສາມີນາ ອັນນີ້ນະ. ເພິ່ນຈັກເຮົາ ແຕ່ເຮົາບໍ່ຈັກເພິ່ນ ບໍ່ຈັກເພິ່ນ. ພີ່ນ້ອງສາມີນາ ແມ່ນ. ຝ່າຍທາງເມຍບໍ່ ຄືຜົວ? ຝ່າຍທາງເມຍ. ນໃດ? ຄົນຂັບລົດ. ໂອ້ ຮູ້ຈັກຢູ່ບໍ່? ຈັງຫວະເດ້ ຜົວສາວມີນາບໍ່ວ່າຊັ້ນ. ໂດຍ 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 ດີ. ບັກໃຫຍ່ແຮງເນາະ ເພິ່ນໃຫ້ບັກໃຫຍ່ດີນີ້ ບັກໃຫຍ່ ບັກໃຫຍ່ໜຶ່ງ. ເອົາ ກໍມຸກຂອບໃຈຫຼາຍໆ ເພິ່ນບອກເລກອີກເດີ້ນີ້ນະ. ຢ່າເວົ້າຊັ້ນເລີຍ ຢ່າເວົ້າດັງ ຢ່າເວົ້າດັງ. ເລກຫຍັງອອກຕູ້ມື້ນີ້? ເອົາ ນັ່ງຖາມດູຫາ. ຝັນຫຍັງມື້ຄືນ? ນັ່ງຖາມເບິ່ງ ນັ່ງຖາມເບິ່ງ. ຝັນກໍຝັນເຫັນແນວບໍ່ຢາກງາມບໍ່ໄດ້. ບໍ່ຢາກງາມ ໄປຊິເຮືອນໃໝ່ໄດ້ບໍ່ ຝັນບໍ່ງາມ ເນາະ. ໂຍ ມັນຍາກເລີຍເນາະ ຍາກເລີຍເນາະ ໄປຕູ້ເນາະ ເພື່ອຊິໄດ້ຈັ່ງຊີ້ກໍເນາະ. ຈັກບໍ່ອຽງກໍບໍ່ຈັກ. ບາດນີ້ລອງເບິ່ງ ປາກຢ່າເວົ້າດັງ ຢ່າເວົ້າດັງ. ກ່ອນມັນມີຮູເດ້. ຈະກະປູບໍ່ຍັງຕູ້ ມັນເລີຍລົງ ມັນລົງຮູລິດໆໆໆລົງ ມັນລອຍລິດໆລົງແລ້ວວ່າ ລົງຮູ ເປັນຫຼາຍໆແບບເດີພີ່ນ້ອງເດີ ເປັນຫຼາຍໆແບບເດີ. ຄຳວ່າລົງຮູນີ້ ກະປູກໍລົງຮູ ໜູກໍເຂົ້າຮູ ແງ່ ອັນໃດ ແມງມຸມ ແມງມຸມກໍລົງຮູ. ຢ່າແຫຼະ ບໍ່ຊື້ໄດ້ຫຼາຍເດີ. ບໍ່ແລ້ວຊິໄປເອົາເນາະໄປເຖາະ. ງູກໍລົງຮູ ບໍ່ແລ້ວແຕ່ຜູ້ມັກຊິໄປເອົາຫຍັງ ຢ່າກໍໄດ້ນະ. ແມ່ນໆ ມັນບິດຈັ່ງຊີ້ ມັນລົງຮູ. ກ້ຽວ ຫອຍບໍ່ຈັກເນາະ ຫອຍບໍ່ຈັກ. ຢ້ານອຽນບໍ່? ມັນມືຂີ້ຕົມເນາະໄປເຖາະ. ຈັກມັນຊິແມ່ນບໍ່ແມ່ນໄດ້. ເວົ້າພື້ນຟັງຊື່ ເວົ້າພື້ນ ໄປເວົ້າພື້ນກິນນີ້ແລ້ວ ທະຫານເກົ່າພຸ້ນນີ້ກະ. ອໍ ເປັນທະຫານບໍ່ຢູ່ນີ້ນະ? ເປັນເມຍທະຫານ ເມຍທະຫານ. ໂອ້ ບໍ່ແມ່ນວ່າດອກ ແນວລາວເຂົ້າມານີ້ຈັບມືແມ່ເດ້. ໂດຍ ກ່ອນຢູ່ດົງຫີນ ຂອງບ້ານແມ່ເດ້ ກໍຄືແມ່ກໍໄປຍາມໜູຄົວຫັ້ນຈັ່ງ. ພໍແລ້ວພີ່ນ້ອງເນາະ ກໍຄືອາຍຸແມ່ຕູ້ເພິ່ນຂະໜາດນີ້ນະ ແຕ່ເຮົາກໍ ເຮົາເກີດມາປຸບ ເຮົາຈຳຄວາມໄດ້ປຸບ ກະພໍ່ແມ່ເພິ່ນກໍຍັງເລົ່າສູ່ຟັງຫັ້ນນະ. ແມ່ນ ຍັງເລົ່າສູ່ຟັງວ່າ ແຕ່ຄາວກ່ອນນະ ຈັ່ງຊັ້ນຈັ່ງຊີ້ເນາະ. ກໍຍັງມີ ກໍຍັງ ແຕ່ລຸ້ນພໍ່ແມ່ເຮົານີ້ກໍຍັງ ເພິ່ນກໍຍັງວ່າ ແຕ່ນີ້ກໍຍັງມີ ອັນຫຍັງ ຄວາມທຸກຂອງແມ່ນີ້ເດີ ໄປຍາມຢູ່ເຊບັ້ງໄຟນີ້ ແມ່ຍ່າງຕັ້ງແຕ່ບ້ານທ່າເຄາະນີ້ ຊອດແກ້ງກະເບົາ. ໂອ້ ນ້ຳຂອງຍຶ່ງຂຶ້ນນີ້ ຜົວນີ້ບໍ່ກ້າ. ໂດຍ ເຮັດຫົວສັກດິກ ຟານໄປ. ໂດຍ ວິດແລ້ວມາເອົາຜົວອີກບາດນີ້ ເອົາຜົວ ໄປຮອດແກ້ງກະເບົາອີກ ຜົວບໍ່ຫານເຂົ້າໄປອີກ ຫານາຍ ຟາດໄປອີກ ຜົວເຮັດໄປຖີ່ແລ້ວ ຜົວຢ້ານເດ້. ຍ່າງເຂົ້າໄປ ໄປຖາມລາວວ່າ ແມ່ປາແກ້ວ ມາກັບໃຜ? ມາກັບຜົວນີ້ ໃສຜົວ? ຜົວແນວນີ້ແຫຼະ ນີ້ ໄປແລ້ວ ໃນໃສໝູ່ ແມ່ບໍ່ເວົ້າໄດ້ວ່າເຂົາຊິໄປເມການີ້ ແມ່ບໍ່ເວົ້າ ຄັນເວົ້າອັນນັ້ນ ເຂົາສັດເຮືອຂຶ້ນແຕ່ແກ້ງກະເບົາກໍທັນແລ້ວ ບ້ານທ່າເຄາະ. ແມ່ບໍ່ເວົ້າ ຢ້ານເຂົາຮ້າຍແມ່ອີກ ໄປຊິໄປແລ້ວກໍໄປ ແມ່ ໄປກໍໄປ ແມ່ຍ່າງ ບໍ່ໄປເນາະ ແມ່ຍ່າງ ຂ້ອຍບອກຜົວວ່າ ຜົວຢາກໄປກໍໄປ ຂ້ອຍນັ້ນ ຄັນວ່າຂ້ອຍຄວັກເຮືອວຽກນີ້ ບໍ່ຈອດອ້າງ ຂ້ອຍຊິໄປໃຫ້ອ້າຍນ້ອງຫວຽດຄວັກໃຫ້ ຂ້ອຍວ່າ. ຜົວລະບໍ່ໄປ ຕັດສິນໃຈບໍ່ໄປ ແລ້ວກໍມາເຂົ້າສຳມະນາຢູ່ສະຫວັນນະເຂດ ປົດປືນຢູ່ສະຫວັນນະເຂດ ແລ້ວກໍຂຶ້ນໄປຂຸດຫີນ ພູຕະໂມກຫີນ ຂຸດທາງເລກເກົ້າ. ໂຕ ປະຫວັດລາວບໍ່ທຳມະດາເນາະ. ບ້ານນີ້ຄົນຍ່າງແຕ່ທາງເລກເກົ້ານີ້ ຍ່າງແຕ່ພູຕະໂມກນີ້ ຊອດພະລາດ ບໍ່ໄຫວ ບໍ່ຮອດແຈລະມອງ ກັບຄືນອີກ ຂຶ້ນໄປພູຕະ ໂອ້ ຍ່າງໄກເຕີບເນາະ. ກັບຄືນຂຶ້ນພູຕະໂມກອີກ. ຂ້ອຍຖາມອັນນ້ອງຫວຽດນະ ແອມເອີຍ ດີດົງເຫັນບໍ່? ໄປດົງເຫັນບໍ່ເນາະ ມັນວ່າ ມັນຕອບຂ້ອຍ ປະຕູເວົ້າພາສາຫວຽດກໍເປັນ ແລ້ວບາດນີ້ ບໍ່ແມ່ນລະ ຂໍດີແຊນຳໄດ້ບໍ່? ໄດ້ ໄປນຳ ໄປນຳເນາະ. ໂດຍ ໄປນຳໄດ້ ດີແຊ ດີແຊ ມາແລ້ວ ມາຮອດເຊໂຈນ ດິ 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 ລົງ ມັນໄຫຼລົງ ມັນຈະມາເອົາລົດເຂົ້າຄ້າຍມັນ. ໂອ້ ເຊໂຈນ ໝ່ອງອັນ ໝ່ອງທາງເຊໂປນເນາະ. ຈຳເປັນແມ່ໄດ້ຍ່າງອີກບາດນີ້ ແຕ່ຫັ້ນໄດ້ຍ່າງລົງມາຈົນຮອດຫ້ວຍງົວ ກາຍເຊກົງກາບລົງມາຮອດຫ້ວຍງົວ. ໂດຍ ບໍ່ໄດ້ບາດນີ້ ເຫັນລົດກອງພັນກັບຄືນອີກບາດນີ້ ຄວັກອີກ ຫັ້ນເມຍທະຫານລົງຈຸດ ກອງພັນວ່າ ເມຍທະຫານລົງຈຸດບາດນີ້. ແມ່ນ ຄືສະໄໝ ກັບຄືນອີກ ສະໄໝດຽວນີ້ກັບ ສະໄໝດຽວນີ້ກັບແຕ່ກີ້ມັນກໍຕ່າງກັນເນາະ ປະຕູເນາະ. ດຽວນີ້ມັນອັນນັ້ນ ໂອ້ ເນາະ ໂອ້ຍ ແຕ່ກີ້ແມ່ຢ້ານເສືອຄົບກວ່າປານນັ້ນ. ເສືອກໍມີອີກບໍ່ແຕ່ກີ້? ປົດປືນແລ້ວໄປນອນຄູທີນ ພູຕະໂມກມັນເດ້. ດັງໄຟ ຊ່ຳຊິກິນລູກເອີຍ ນົກເຂົາ ມັນມາຕ້ອມຕາໄຟ. ຂ້ອຍນັ້ນບອກເຂົາວ່າ ຊູ ບໍ່ມີປືນ ປືນກໍເພິ່ນປົດເບິດແລ້ວ ປົດປືນແລ້ວກໍເອົາມາໄວ້ຊະ. ດຽວບັດມີແບບຍິງບໍ່ເປັນບາດນີ້ ເພິ່ນກໍປົດແລ້ວເນາະ. ໃສ່ແລ້ວບາດນີ້ ກູນອນທາງກາງເດີໂຕ ກູນອນໃກ້ກອງໄຟ. ໂດຍ. ຢ້ານເສືອກິນ ກູຢ້ານເສືອກິນ ຊຸນເສືອກິນ ມັນກິນຊູຢູ່ກໍ ເຂົາພາເວົ້າອີກບາດນີ້ ໂອ້ ເຂົາວ່າ ກູຢ້ານເສືອ ຊິໄປນອນທາງກາງ ພໍດີເສືອຈົກ ເສືອຈົກກິນຄົນ ເຂົາກິນຢູ່ທາງໃນ. ໂອ້ຍ ຈະເວົ້າແບບນັ້ນບໍ່ເອົາ ເວົ້າແນວນີ້ໂລດແລ້ວ ເວົ້ານຳລູກ ເວົ້ານຳຫຼານ. ນອນຮຽງກັນບາດນີ້ ລຽນບາດນີ້ ປິ່ນຫົວໃສ່ກອງໄຟ ໃຫ້ຊູນອນແບບນີ້ ເຈົ້າກໍເວົ້າແນວນີ້ແຫຼະ ຢ້ານເສືອມາເອົາເດ້. ໂດຍ. ຄວາມທຸກແມ່ໄດ້ ແຕ່ກີ້ເນາະ ບໍ່ໄດ້ທຳມະດາພີ່ນ້ອງເນາະ ບໍ່ໄດ້ພໍດາ. ເປັນແຕ່ວ່າຊຸມື້ນີ້ກະເນາະ. ຈັ່ງວ່າຄວາມຊົ່ວແມ່ນີ້ເດ້ ຄັນຊັ້ນຮອດແມ່ກ້ານຳເຂົາ ນາງກ້ຽງ ນາງວັນ ຢູ່ແມ່ກ້າເບິດພວກ ເນາະ. ແຕ່ວ່າຄັນວ່າແມ່ຕູ້ຢູ່ອາເມລິການີ້ ໂອ້ຍ ບໍ່ໄດ້ຢູ່ດອກບັດນີ້ນະ. ຂ່າວເຫັນອັນນີ້ກໍໃຫ້ຂ່າວຫາແດ່ ນາງກ້ຽງ ນາງວັນ ຄັນວ່າອັນນັ້ນ ກໍແມ່ຕູ້ລາວຍັງຈື່ເບິດເນາະ ຈື່ເບິດ ສະໜັບສະໜູນອົກຊີແດ່ ຂ່າວຊິເຈົ້າທຸກແຕ່ກີ້ຂ້ອຍແລ້ວເບິ່ງແຍງ. ພວກນີ້ແຕ່ກີ້ນະເປັນເມຍນ້ອຍເຂົາ ເປັນເມຍນ້ອຍແລ້ວເມຍຫຼວງເຂົາມາຫາ ມາຫາແລ້ວໄລ່ຍິງ ໄລ່ຍິງເມຍນ້ອຍນະ. ຂ້ອຍເອົາເຊືອກເອົາເຂົາ ແມ່ຂໍອະນຸຍາດນຳລູກ ເອົາເຂົາໂຕງສິງພີ້. ໂດຍ. ນັ່ງກວມໄວ້ຈັ່ງຊີ້. ເພາະມັນໃກ້ເດ້ບາດນີ້ ເມຍນາງມັນນະ ເພິ່ນ ລາວຢູ່ບ້ານນັ້ນ ບ້ານໜອງບົກຫັ້ນເດ້ ມັນໃກ້ຕິເນາະ ກັບດອນອັນນັ້ນ ມັນໃກ້ກັນກັບໜອງບົກ ໃຕ້ເຊງໄພລົງມາເດ້ ໄດ້ ເຊືອກເອົາເຂົານະ. ບັດເຂົາໄປເມກາ ລືມບຸນລືມຄຸນ ເທົ່າແນວນີ້ໄດ໋ ຄືເຫັນອັນນີ້ຈະຂ່າວຫາ ແຕ່ສະໄໝຕະກີ້ເນາະ ກໍເລີຍວ່າ ຄັນວ່າຜູ້ໃດ ແມ່ຕູ້ເວົ້າຊິເພິ່ນຜູ້ເພິ່ນຟັງ ຄັນວ່າຜູ້ໃດເບິ່ງນີ້ ເພິ່ນຊິຈັກກັນແຫຼະ ແມ່ຕູ້ເອີຍ. ໂດຍ. ຄືລູກນາງທອງຍັງນັ້ນກໍ ໂອ້ຍ ພົກເອົາຈົນແກ້ວ ດີເດົາດີເດືອກ ພົກແມ່ ພົກໝາກແຕງໂຕໆ ແມ່ນ ດີເດົາດີເດືອກຢູ່ເດ້ ອ້າຍແມ່ອີກ ບໍ່ບອກ ບອກຊູຫຼືຊູຂ້າ ເຂົາໄປຮອດຜູ້ໃຫຍ່ແລ້ວໃຄເດ້ ຊູບໍ່ຂ້າ ເລືອກຄົງ ເນາະ ໄດ້ ແມ່ນຄວາມແມ່. ກໍໄປໃຫ້ເດັກນ້ອຍເຂົາກໍຍິງເລີຍ ໃຫ້ຜູ້ໃຫຍ່ໄປເດ້ ກໍເອົາໄວ້ ເອົາເນາະ ມີແຕ່ສ່ຳນີ້ແຫຼະແມ່ຕູ້ເດີ. ພີ່ນ້ອງເນາະ ກັບກ່ອນບາດນີ້ພີ່ນ້ອງເນາະ ພໍດີວ່າທາງບໍ່ແສນເພິ່ນກໍຊື້ສັງກະສີມາເປັນຮຽບຮ້ອຍແລ້ວບາດນີ້ເນາະ ມີແຕ່ວ່າລໍຊ່າງມາເຮັດພີ່ນ້ອງເນາະ ບາດນີ້ເນາະ. ສັງກະສີກໍໜ້າຈະພໍພີ່ນ້ອງເນາະ 25 ແຜ່ນພຸ້ນແຫຼະພີ່ນ້ອງເອີຍເນາະ. ໂຕ ລໍແຕ່ພຸ້ນແຫຼະ ລໍແຕ່ບັດມຸງພີ່ນ້ອງເນາະ ຊິມາອັບເດດໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ຮັບຊົມນຳກັນ ແລ້ວກໍເຂົ້າເຊັນ ບັດນີ້ພີ່ນ້ອງ ເຂົ້າເຊັນ ເຂົ້າຝາ ແລ້ວກໍຖືວ່າສຳເລັດພີ່ນ້ອງເອີຍເນາະ ແລ້ວກໍມື້ຂຶ້ນມື້ຫຍັງພຸ້ນແຫຼະພີ່ນ້ອງເອີຍເນາະ. ພາສາພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ເວົ້າທຳຈາໄດ້ທັງບໍ່ດີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ ລຳລາໄປກ່ອນເນາະ. ສະບາຍດີພີ່ນ້ອງເອີຍ.